ໂດຍ ກາບສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ ພໍ່ແມ່ FC ທຸກທ່ານ ທີ່ຈະເປັນຝັ່ງລາວ ຝັ່ງໄທ ຫຼື ຕ່າງປະເທດ ຍິນດີຕ້ອນຮັບເຂົ້າສູ່ຊ່ອງສອງພີ່ນ້ອງສູ້ຊີວິດເດີ ສະບາຍດີ. ໂດຍ ເມື່ອວານນີ້ກະທາງນ້ອງເມກະເລີຍມີທາງແມ່ປ່ຽນ ແລະ ພໍ່ແຊນດີ້ ເພິ່ນກະເລີຍໃຫ້ນ້ອງເມມາເປັນສະພານບຸນໃຫ້ ໄປຊື້ເຄື່ອງຂອງຫັ້ນແຫຼະ ໄປໃຫ້ທາງນ້ອງໝວຍ ແລ້ວກະທາງພໍ່ກັບແມ່ເພິ່ນວ່າ ຊື້ມຸ້ງຄົນລະດາງເດີ ທາງນ້ອງເມກັບນ້ອງມາຍ ຜ້າຫົ່ມຄົນລະຜືນ ແລ້ວກະທັງໝອນກອດ ແລ້ວກະໝອນຂວາງຫັ້ນແຫຼະ ແລ້ວກະໝອນນອນ ໝອນມູນຫັ້ນແຫຼະ. ໂດຍ ກະເລີຍວ່າຊື້ມາແລ້ວ ແຕ່ວ່າເງິນບໍ່ພໍ ທາງຜ້າຫົ່ມຍັງຜືນໜຶ່ງ ແລ້ວກະໝອນກອດສອງອັນ ແລ້ວກະໝອນມູນສອງອັນ. ພໍດີທາງແມ່ເພິ່ນກະເລີຍວ່າຝາກເງິນມາໃຫ້ອີກລ້ານໜຶ່ງ ອີກລ້ານໜຶ່ງເພິ່ນກະຝາກມາໃຫ້ທາງແມ່ເຖົ້າ ໃຫ້ນ້ອງເມຊື້ເຂົ້າໄປໃຫ້ເພິ່ນ ຊື້ຂອງຢູ່ຂອງກິນໃຫ້ເພິ່ນ. ໂດຍ ນ້ອງເມກະຂອບບຸນຂອບຄຸນທາງພໍ່ແຊນດີ້ ແລະ ແມ່ປ່ຽນເດີ ທີ່ເມດຕາສົງສານທາງນ້ອງເມ ຄອບຄົວທາງນ້ອງເມນີ້ແຫຼະ ທີ່ວ່າຊື້ເຂົ້າ ຊື້ຂອງຢູ່ຂອງກິນມາໃຫ້ແມ່ເຖົ້າເພິ່ນ ແລ້ວກະຊື້ໝົດທຸກສິ່ງທຸກຢ່າງໃຫ້ທາງນ້ອງເມ. ນ້ອງເມກະຂອບບຸນຂອບຄຸນທາງແມ່ ແລະ ພໍ່ຫຼາຍໆເດີ ແລ້ວກະທາງແມ່ພໍ່ເພິ່ນວ່າ ຊື້ເຄື່ອງແລ້ວ ແລ້ວກະອອກໄປກິນເຂົ້າເລີຍເດີ ເພິ່ນວ່າ. ໂດຍ ຂໍໃຫ້ເພິ່ນຢູ່ດີມີແຮງ ສຸຂະພາບແຂງແຮງ ອາຍຸໝັ້ນຂວັນຍືນເດີ. ໂດຍ ສຸກກາຍສະບາຍໃຈເດີ ສາທຸ. ໂດຍ ມີແຕ່ວ່ານ້ອງເມກະຊິອອກໄປຕະຫຼາດກັບທາງນ້ອງມາຍ. ໂດຍ ຝາກຕິດຕາມເປັນກຳລັງໃຈໃຫ້ນ້ອງເມແດ່ເດີ. ໄປ ເປີດຄລິບອອກມາ ສະບາຍດີເດີ. ເອົາສີຂາວເອົາບໍ່? ໂດຍ. ມາຮ້ານເຈົ້າເກົ່າເຈົ້າເດີມ ຖ້າເບິ່ງກ່ອນ. ຕອນນີ້ກະລໍເພິ່ນເອົາອັນໝອນ ເອົາ ຊິຖາມເພິ່ນວ່າເພິ່ນຂາຍຜ້າຫົ່ມຢູ່ບໍ່. ເມື່ອວານນີ້ນ້ອງເມໄປຊື້ຜ້າຫົ່ມຢູ່ຫຼັກ 8. ໝອນລາຄາຄືເກົ່າແລ້ວຫວາ? ຄືເກົ່າ ລາຄາເກົ່າ 70 70 ໂຕເປັນເທົ່າໃດ? ສອງຂ້າງສອງ ໜຶ່ງສອງ. ເປັນໜໍ່ໄມ້ທາງໃນພຸ້ນ. ຜ້າຫົ່ມໂຕໂຕ ໂຕໂຕ ໂຕໂຕມັນແພງ ຄືບໍ່ເອົາແບບທຳມະດາ 500,000 ປາຍ ແບບຄ້າຍໆ ໂຕໂຕກະແສນປາຍ. ເອົາໂຕ ມີໂຕກາງກັບໂຕໃຫຍ່ ໂຕນ້ອຍບໍ່ ຄົນໃຫຍ່ບໍ່ ສ່ຳໃດ? ສ່ຳເຮົານີ້ ສ່ຳເຈົ້າເອົາໂຕກາງກະໄດ້ ລອງເບິ່ງດູ. ໂອ້ ໄປປ່ຽນເອົາໃໝ່ ມັນເດັງແຮງໂພດ. ໄປປ່ຽນໃຫ້ແດ່ບາດໜຶ່ງ ມັນຂາດ ມັນເດັງແຮງໂພດ. ຮ້ອຍ ໄປກວດເຄື່ອງດູ. ອັນນີ້ຈັກຜືນ? ຜືນໜຶ່ງນະ. ມາເລີຍ. 70 ຄູນໃຫ້ສີ່ 280,000 ອັນນັ້ນກະ 170,000 450,000. ພໍ່ເພິ່ນກໍເລີຍຝາກເງິນໃຫ້ ເລີຍມາຊື້ກັບຫຼານ. ມາໜ້ອຍໄປເດ້ ອັນໃດເນາະ? 150,000 ຈ້າ. ນີ້ແຫຼະ ຊື້ໃໝ່. ມີຄົນແມ່ນບໍ່? ດຽວມາເຊັກອີກ. ຂອບໃຈ 150 ເກັບເລີຍ ບໍ່ໄດ້ບໍ່? ຈະຢູ່ໃນ ກາງໆ ກາງໆ ຊະ ດຽວມັນຫຼຸດ ມັນຊິຫຼຸດ. ຢູ່ກາງເອົາເນາະ. ໂອເຄ. ນີ້ມາຊື້ເຂົ້າ ດຽວເລາະມາເອົາ. ໂລ 15,000 50 ໂລ. ເອົາໃນຫັ້ນເດີ ໂລໜຶ່ງເດີ ມາເລີຍ 50 ໂລກໍ 730,000. ດຽວພໍ່ເຖົ້າເພິ່ນມາເອົາ. ຊື້ເຂົ້າຝາກໄວ້ໃນນີ້ກ່ອນເນາະ ແລ້ວໃຫ້ລາວມາເອົາ. ຕອນນີ້ກໍໄດ້ລູກ ເອົາລົງໄວ້ນີ້ແລ້ວ ເຈົ້າເຂົ້າມາເອົາ ແລ້ວກໍເຈົ້າກໍເອົາຂຶ້ນໃຫ້ເລີຍ. ເອົາຝາກນຳລາວນີ້ກໍໄດ້. ເມື່ອວານນີ້ ທາງແມ່ປ່ຽນກັບພໍ່ສັນດີຫັ້ນແຫຼະ ເພິ່ນເລີຍຝາກເງິນມາ ກໍເລີຍວ່າໃຫ້ຊື້ຄົນລະອັນ ກໍເລີຍວ່າທາງນ້ອງເມຍກັບນ້ອງມາຍໄດ້ແລ້ວ ແຕ່ຍັງເຫຼືອແຕ່ນ້ອງມີໝອນກອດ ຄົນລະອັນກັບນ້ອງມາຍຫັ້ນແຫຼະ ກັບໝອນ ແລ້ວກໍຜ້າຫົ່ມຜືນໜຶ່ງ ຄົນລະຜືນ. ເພິ່ນກໍເລີຍຝາກເງິນມາໃຫ້ ໃຫ້ທາງແມ່ເຖົ້າລ້ານໜຶ່ງ ໃຫ້ຊື້ເຂົ້າກັບຂອງຢູ່ຂອງກິນໄປໃຫ້ເພິ່ນ ອີກລ້ານໜຶ່ງກໍໃຫ້ທາງນ້ອງເມຊື້ເຄື່ອງຊື້ຂອງ ເພາະວ່າມັນກະບໍ່ພໍຫັ້ນນະ ເພິ່ນກໍເລີຍຝາກມາຕື່ມອີກ. ແລ້ວກໍຊິຊື້ຜັກໄປໃຫ້ທາງນ້ອງມອຍແດ່ ຊິຊື້ຜັກໄປເມື່ອວານນີ້ ພໍດີກະເງິນກໍບໍ່ພໍ. ຈັບໃຫ້ແດ່ເຮີ້ຍ. ເທົ່າໃດກໍເອື້ອຍ? 730,000. 730,000. ນາງຊື້ເລກ 5 ໂມງເລີຍນະ ນາງຊື້ເລກເລີຍນະ. ຫຼອດ ຕົວໃດຫຼອດນະ? ໂອເຄ ໄດ້ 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 ເອົາອອກມາເນາະ. ໂອເຄ ເຂົ້າໄປຊື້ຊີ້ນໝູໃຫ້ທາງແມ່ເຖົ້າເພິ່ນກ່ອນ ຊື້ຊີ້ນໝູກັບຜັກ. ແບບບໍ່ເອົາໜັງບໍ່ ຫຼືນ້ອງມັກກິນໜັງ? ເອົາບໍ່ເອົາໜັງ ເອົາເບິ່ງດູ. ຊີ້ນໝູ. ຊື້ຜັກ. ມັດເທົ່າໃດນີ້ນະ? ແມ່ນ. ໃຫຍ່ໄວ ໃຫຍ່ກວ່າເຮົາ. ມາຢູ່ນຳບໍ່? ໂດຍ ມາຢູ່ແຕ່ດົນແລ້ວ. ເອົາສອງມັດຫັ້ນແຫຼະ. ເອົາໄປ ມັດເທົ່າໃດເກາະ? ເປັນໃດ? 10,000. ມັດລະ 10,000. ແມ່ນມິດຖົງນາ ສາມາດໄດ້. ເອົາ ຮະ? ສາມາດກໍໄດ້ 20,000. ມັດ 20,000. ແມ່ຈະບໍ່ໄດ້ມາ? ບໍ່. ມັນດຽວກັນ. ຜັກບົວ 45 ເອົາບໍ່? 45. ຊື້ໄປໃຫ້ເຮົາແດ່ເນາະ ແລ້ວກໍຊື້ໄປໃຫ້ທາງນ້ອງໝອຍ. ມັດເທົ່າໃດເກາະ? ພໍດີ 55. ອັນນີ້ເອົາຄົນລະຖົງເດີ. ແຕງເອົາບໍ່? ແຕງ ໄດ້ລະ. ໝາກເລັ່ນ ໝາກເລັ່ນເຮົາກໍ ໝາກເລັ່ນເຮົາຊື້ໄວ້ບໍ່? ໝາກເລັ່ນກັບໝາກນາວ. ໝາກນາວ ໝາກເລັ່ນແນວລະ 10 ບໍ່? ແນວລະ 10. ອັນແນວລະ 10 ບໍ່? ໂດຍ. ຈັກໜ່ວຍ 10,000 ນະ? ໃຫ້ສີ່ໜ່ວຍ. ຫາຂາຍໝາກມ່ວງ ເຈົ້າ ນຳຫຼານໄປກ່ອນເດີ. ບໍ່ໄດ້ຊື້ໄວ້ຂາຍ. ໄປຕື່ມໝາກພິກໄປເດີກັບເຂົາ. ໂດຍ. ອໍ ໂທ ຄືຕື່ມຫຼາຍແທ້ ມາຕື່ມໝາກພິກໃຫ້. ເອົາ ຊິເອົາເງິນໃຫ້. 30 50 60 70 75. ມັດເທົ່າໃດອັນນີ້ນະ? ອະໄລໃຫ້ 7,000 ເອົາ 100,000. ໂດຍ. ອີ່ຫຍັງວະ? 110,000. 110,000 ບໍ່? ບໍ່ ບໍ່. ຢູ່ໄດ້ບໍ່? ຍາຍລູກຂອບໃຈ. ນີ້ຄົນງາມຫິ້ວເຄື່ອງ. ແລ້ວກະພໍດີກະພຸ້ນແຫຼະ ທາງແມ່ເພິ່ນວ່າຊວນທາງນ້ອງມາຍ ແລ້ວກະນ້ອງເມໄປກິນເຂົ້າເດີ ເພິ່ນວ່າ ກິນແລ້ວແຊບໆເດີ ເພິ່ນວ່າ. ໂດຍ ຂອບຄຸນ ຂອບຄຸນທາງພໍ່ແມ່ອີກຄັ້ງໜຶ່ງເລີຍ. ສະບາຍດີເດີ ໄປມາເອົາເຂົ້າ. ນີ້ໆ ເຄື່ອງເຮົານີ້ນະ. ຫຼານສາວ. ໄມ່ ເຮົາຖືກັນແຫຼະ. ເອົາ ຂອບໃຈ. ລະວັງຜັກມັນເຫ່ຍເດີ. ໄປເດີ ໄປພໍ້ຢູ່ເຮືອນ ບໍ່ດີເຮົາຊິໄປຫາ. ກັບບ້ານບັດນີ້. ໃສ່ກະແຈດິ. ເອົາລົດລົງດິ ຢ່າມັນໄຫຼລົງ. ຖ້າເພິ່ນກັບບ້ານແລ້ວເພິ່ນໄປຖ້າຢູ່ບ້ານພຸ້ນແຫຼະ. ໄປ. ມື້ນີ້ກະພໍດີເຂົ້າມາຮ້ານ ມາກິນເຂົ້າ. ໂອ້ຍ ຕອນນີ້ກະແບບຮູ້ສຶກດີໃຈຫັ້ນນະ ທີ່ແບບທາງພໍ່ແມ່ເພິ່ນເມດຕາສົງສານ ໂດຍໄດ້ຝາກເງິນມາ ໄດ້ຝາກສອງສາມເທື່ອ ເມື່ອວານນີ້ຝາກ ມື້ຊືນນີ້ກໍຝາກ ມື້ນີ້ກໍຝາກ ຂອບບຸນຂອບຄຸນເພິ່ນ ໂອ້ຍ ເປັນຮ້ອຍຄັ້ງ ຮ້ອຍຄັ້ງ. ເລີຍຖ້າໃຫ້ເຂົ້າມາກ່ອນ ເພິ່ນຖ້າເພິ່ນຢູ່. ໂດຍ ພໍດີມາຮອດແລ້ວ ທາງນ້ອງມາເພິ່ນອອກໄປແລ້ວ ເພິ່ນສັ່ງເຂົ້າປຽກ. ມາເດີພໍ່ແມ່ ແລະກະທາງແມ່ປ່ຽນກັບແຊນດີ້ FC ທຸກທ່ານ ກິນເຂົ້ານຳກັນ. ໜໍ່ໄມ້ປຸງ. ກິນເຜັດຫຼາຍ. ມັນຢາກມືດໆໜ້ອຍໜຶ່ງເດີ ນ້ອງເມບໍ່ໄດ້ຫຼິ້ນແສງ. ໄປບອກໄອ້ຄິວ ໄປບອກໄອ້ຄິວກ່ອນ ໄປບອກໄອ້ຄິວ ຂໍໄອ້ຄິວແລ້ວລະຊິໃຫ້ ໄປຂໍລະກ່ອນ ໄປບອກເອົາລູກເປັນເດັກດີໄປກ່ອນ ໄປຂໍກ່ອນ ຈະບໍ່ຂໍໄອ້ຄິວຊິໃຫ້ ຄູຊິໃຫ້ ແລ້ວເຈົ້າຄູຊິໃຫ້. ແມ່ໃຫຍ່ຊິໂທບອກຊາວຄູ. ກິນນ້ຳຕົກ ນີ້ມາກິນໝາກມ່ວງແຜ່ນນີ້ນະ ອະລ່ອຍ ອະລ່ອຍ ເອົາໝາກມ່ວງມາໃຫ້ນະ. ອີ່ມແລ້ວບໍ? ແຊບບໍ? ຈ່າຍເງິນແລ້ວບັດນີ້. ນ້ອງເມກະກິນເຂົ້າຈະຊິໝົດຈານ. ພໍດີມາຮອດເຮືອນທາງແມ່ເຖົ້າ ຫາກໍຮອດບໍ່ວະ? ເຈົ້າ ເຂົ້າ 50 ກິໂລນີ້ຂອງເຈົ້າເດີ ເພິ່ນຊື້ໃຫ້ ທາງມາປ່ຽນພໍ່ແຊນດີ້ແຫຼະ. ຜ້າຫົ່ມ ໝອນ ທີ່ວ່າເງິນຍັງບໍ່ເຫຼືອ ເງິນບໍ່ເຫຼືອເດ້ ເມື່ອວານນີ້ເງິນໝົດ ເພິ່ນກໍເລີຍຝາກມາໃຫ້ໃໝ່. ນີ້ກະຊື້ຜັກ ແລ້ວກະເອົາອັນຊື້ໃຫ້ທາງນ້ອງມອຍແດ່ ຊື້ໃຫ້ນ້ອງເມ ໃຫ້ແມ່ເຖົ້າ ຊື້ຊີ້ນໝູ 2 ໂລ. ເຈົ້າ ຄຸ້ມຫຼາຍເຕີບຢູ່ບໍ່? ເອີ ຄຸ້ມຢູ່. ໂດຍ 700,000 ປາຍ 730,000 ເຂົ້າຫາ ຄຸ້ມຢູ່. ໂດຍ ປະຢັດກິນຫັ້ນແຫຼະເຮົາ. ຊີ້ນໝູອີກ 2 ໂລ. ໂດຍ. ໂອ້ຍ ມີແຕ່ວ່ານັ້ນແຫຼະ ຝາກຂອບບຸນຂອບຄຸນໄປທາງແມ່ປ່ຽນກັບພໍ່ແຊນດີ້ ນ້ອງໃໝ່. ໂດຍ ນ້ອງໃໝ່ກໍຂໍຂອບບຸນຂອບຄຸນທາງແມ່ປ່ຽນກັບພໍ່ແຊນດີ້ເດີ ທີ່ເມດຕາສົງສານນ້ອງໃໝ່ ກັບເອື້ອຍເມ ກໍຂໍໃຫ້ພໍ່ກັບແມ່ຢູ່ດີມີແຮງ, ຄວາມເຈັບບໍ່ໃຫ້ໄດ້, ຄວາມໄຂ້ບໍ່ໃຫ້ມີ, ຫາຍພະຍາດໂລຄາ, ປາດຖະໜາສິ່ງໃດກໍຂໍໃຫ້ໄດ້ສົມຄວາມມຸ່ງມາດປາດຖະໜາເດີ, ປາສະຈາກໂລກໄພໄຂ້ເຈັບ. ແມ່ກັບພໍ່ມາເທົ່າໃດກໍຂໍໃຫ້ກັບໄປຫາພໍ່ກັບແມ່ຮ້ອຍເທົ່າພັນເທົ່າເດີ. ສາທຸ. ໂດຍ ເດີ ແມ່ຫຍັງເດ? ແມ່ປ່ຽນ ແມ່ປ່ຽນ ພໍ່ຊັນດີ ພໍ່ຊັນດີບໍ? ໂອ້ຍ ເພິ່ນເບິ່ງເພິ່ນແຍງ ຂອບຄຸນ ຂອບຄຸນທາງເພິ່ນເດີ ທາງພໍ່ແລະແມ່ເດີ. ເພິ່ນຊື້ເຂົ້າສອບໜຶ່ງໃຫ້ທາງພໍ່ຕູ້ແມ່ຕູ້ນີ້ ໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໄດ້ກິນຍ້ອນເພິ່ນແຫຼະ. ເພິ່ນເບິ່ງເພິ່ນແຍງ ທາງໃດເພິ່ນບໍ່ປະບໍ່ຖິ້ມ ເພິ່ນເບິ່ງທາງລູກທາງຫຼານ ທາງແມ່ເຖົ້າພໍ່ເຖົ້ານີ້ແລ້ວ ໃຫ້ເພິ່ນອາຍຸໝັ້ນຂວັນຍືນເດີ ຄວາມເຈັບບໍ່ໄດ້ ຄວາມໄຂ້ບໍ່ມີໄດ້ ເປັນຮົ່ມໂພມໄຊໃຫ້ລູກໃຫ້ຫຼານໄດ້. ແມ່ເຖົ້າກໍໝົດຄວາມເວົ້າເທົ່ານີ້ແລ້ວແມ່ເອີຍ ພໍ່ເອີຍ ເປັນຮົ່ມໂພມໄຊໃຫ້ເຂົາແດ່. ໂດຍ ໃຫ້ຫຼານທັງນັ້ນກໍດີ ສາທຸ. ເນາະ ນ້ອງເມກໍດີໃຈ ດີມົກດີໃຈ ແມ່ນ ເພາະວ່າເມື່ອວານນີ້ນະ ວັນກອດບໍ່ໄດ້ເດ້ ພໍດີນ້ອງເມວ່າບໍ່ເປັນຫຍັງແມ່ ເພິ່ນກໍວ່າ ໂອ້ ໃຫ້ໄດ້ໝົດທຸກຄົນ ນ້ອງມວຍ ເພາະວ່າຊື້ໃຫ້ທັງນ້ອງມວຍ ໝອນກອດອັນໜຶ່ງ ແລ້ວກະໝອນນອນຫັ້ນແຫຼະ ແລ້ວກະຜ້າຫົ່ມ ມຸ້ງຫຍັງນີ້ແຫຼະ ແມ່ນ ໄດ້ຄົບ. ແລ້ວກະບັດນີ້ທາງນ້ອງເມ ບັດນີ້ນ້ອງເມກໍເລີຍວ່າບໍ່ເປັນຫຍັງດອກ ເພາະວ່າເງິນຍັງເຫຼືອຢູ່ 200,000 ກໍເລີຍຊື້ຊີ້ນໝູພໍດີໝົດເດ້. ພໍດີທາງແມ່ເພິ່ນກໍເຫັນໃນຄລິບ ແມ່ເພິ່ນວ່າ ແມ່ຊິໂອນໄປໃໝ່ເດີ ຊິຝາກໄປໃໝ່. ພໍດີກະໃຫ້ຄົນລະລ້ານ ແມ່ເຖົ້າລ້ານໜຶ່ງ ນ້ອງເມລ້ານໜຶ່ງ ໃຫ້ຊື້ເຂົ້າ ໂຕລ້ານໜຶ່ງຂອງແມ່ເຖົ້າຫາຊື້ເຂົ້າໄວ້ໃຫ້ເພິ່ນ ແລ້ວກໍຊື້ຊີ້ນໝູ. ໂດຍ ແລ້ວກະທາງພໍ່ແມ່ເພິ່ນເວົ້າວ່າ ພານ້ອງໄປກິນເຂົ້າແດ່ເດີ ເພິ່ນວ່າ ກິນເຂົ້າແຊບໆແດ່. ໂດຍ ໂດຍ ຫາກໍອອກມາແຕ່ຮ້ານນັ້ນແຫຼະ. ໂດຍ ນ້ອງເມກໍຂອບບຸນຂອບຄຸນທັງພໍ່ແລະແມ່ເດີ ຂໍໃຫ້ພໍ່ແມ່ຢູ່ດີມີແຮງ ສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານຕະຫຼອດໄປ ໃຫ້ສຸຂະພາບແຂງແຮງ. ໂດຍ ພໍດີກະນ້ອງເມກະອັນນັ້ນແຫຼະ ມີແຕ່ຍໍເຂົ້າໄປໃນເນາະ ຢ້ານໄກ່ມັນມາຕອດກິນ. ໂອ້ ທີ່ນັ້ນຢູ່ດອກ ບາງເລີຍຍັງໃຫ້ຫາເຂົ້າມາຍໍເຂົ້າ. ໂດຍ ເຮົາຍໍບໍ່ໄດ້ ເຮົາແຮງບໍ່ເຖິງ ມັນໜັກ. ແມ່ນ. ໂອ້ຍ ໄດ້ກິນເຂົ້າ ໂອ້ຍ ອາຍຸໝັ້ນຂວັນຍືນເດີ. ຕົກນ້ຳບໍ່ໄຫຼ ຕົກໄຟບໍ່ໄໝ້ເອີຍ ພໍ່ແມ່ເອີຍ ເພິ່ນເບິ່ງລູກເບິ່ງຫຼານ ລະເບິ່ງທັງພໍ່ເຖົ້າແມ່ເຖົ້າເພິ່ນດູແລນີ້. ໂດຍ ເພິ່ນກໍເບິ່ງເພິ່ນແຍງ ເພິ່ນບໍ່ປະບໍ່ຖິ້ມ ທາງໃດກໍດີ. ໂດຍ ແລ້ວກໍເພິ່ນເປັນພໍ່ເປັນແມ່ໝົດ ເພິ່ນເບິ່ງໝົດທັງນັ້ນທັງນີ້ ບໍ່ວ່າພໍ່ເຖົ້າແມ່ເຖົ້າ ບໍ່ວ່າຫຼານ ບໍ່ວ່າລູກ. ໂດຍ ເບິ່ງໝົດທຸກສິ່ງທຸກຢ່າງ ນັບແຕ່ວ່າການຢູ່ການກິນ ບ່ອນຢູ່ບ່ອນນອນ ເປັນເຂົ້ານ້ຳຊຳປາ ມີແຕ່ເພິ່ນເບິ່ງໝົດ. ໂດຍ ທຸກສິ່ງ ທຸກຢ່າງ ເພິ່ນບໍ່ປະບໍ່ຖິ້ມ ສາທຸ. ໂດຍ ມີແຕ່ວ່າຊິກັບແລ້ວ ຕອນນີ້ກະ ໂດຍ ຢ້ານມັນຊິຄ່ຳນີ້. ໂດຍ ເພື່ອໄປຮອດໂພນຊິມອີກ. ແມ່ນ. ດຽວຊິຂໍລາໄປກ່ອນ ຄລິບໜ້າພົບກັນໃໝ່ ສະບາຍດີ. ສະບາຍດີ. ໂດຍ ກະທາງແມ່ປ່ຽນຂອງພໍ່ແຊນດີ ເພິ່ນຝາກເງິນມາໃຫ້ນ້ອງເມໃໝ່. ຝາກຕິດຕາມເປັນກຳລັງໃຈໃຫ້ນ້ອງເມເດີ ບາງຄລິບບາງຄັ້ງໂຄສະນາ ນ້ອງເມວ່າຜິດພາດປະການໃດ ຂໍໂທດຂໍອະໄພໄປແລ້ວ ສະບາຍດີ.